ສະບາຍດີທຸກຄົນ, ມື້ນີ້ກະຢູ່ແຖວບ້ານນີ້ເນາະ. ມື້ນີ້ມາເລາະເອົາສົ້ມເນາະ, ແຕ່ວ່າພຸ້ນ ພຸ້ນ ຄົນເລາະເອົາສົ້ມເອົາກ່ອນແລ້ວ. ໄດ້ຫຼາຍບໍ່ອ້ນ? ໄດ້ຫຼາຍບໍ່? ແມ່ນຫຍັງ? ໄດ້ສົ້ມຫຼາຍບໍ່? ເລາະເກັບເອົາສົ້ມເນາະ. ເດ້ ທຳມະດາກະເດ້ ກົກໝາກກະທັນເນາະ, ແຕ່ວ່າເອົາບໍ່ເຖິງນີ້ນະ. ໄດ້ເກັບເອົາໝາກຫຼົ່ນເອົາ. ອາໄສອັນເກັບເອົາໝາກຫຼົ່ນມັນຕົກ. ມັນຕົກບາດໃດແລ້ວກໍໄດ້ກິນເນາະ, ອາໄສວ່າພັດລົມແຮງໆມາບາດໃດແລ້ວມັນຕົກໝາກນັ້ນ ແລ້ວກໍເລີຍວ່າເກັບເອົາ. ຢູ່ພີ້ຟ້າລົມແຮງເນາະ, ຍາມນີ້ກໍເລີ່ມເຂົ້າຍາມໜາວແລ້ວເນາະ, ຢູ່ຊຽງຂວາງເຮົາເນາະ, ອາກາດກໍເລີ່ມໜາວໆແລ້ວຕອນນີ້ນະ. ເອົາ ຢື້ເອົາທຳໄມ? ປີນເລີຍ ປີນ ປີນ. ເອົາບໍ່ເຖິງ. ຄົນເອົາເນາະ. ໃຫ້ເບິ່ງຄົນເກັບສົ້ມກ່ອນ. ຢູ່ແຖວຕ່ຳນີ້ຄາດວ່າຊິບໍ່ເຫຼືອແລ້ວເນາະ, ຢູ່ແຖວສູງນີ້ຍັງຫຼາຍ ຍັງຫຼາຍຫຼາຍ. ໄດ້ບັກຫຼາຍໆ. ໃສ່ ໂອ້ຍ ໄດ້ຫຼາຍຂະໜາດເລີຍ. ກິນບໍ່ໝົດແລ້ວນີ້ນະ. ໄດ້ບັກຫຼາຍໆ. ຢູ່ອັນທາງເນີມີອັນຕົ້ນໝາກສີດາເນາະ, ເຮົາໄປເອົາໝາກສີດາ. ໝາກສີດາໄທຊຽງຂວາງເຂົາເຈົ້າຈະຮ້ອງວ່າໝາກໂອ້ຍເນາະ, ເຮົາຈະໄປເອົາໝາກໂອ້ຍຢູ່ກໍໝາກສີດາ. ເລາະເອົາສົ້ມ ໝາກກະທັນ ໝາກກະທັນນີ້ ເປັນບັກຫຼາຍໆເນາະ, ແຕ່ວ່າເອົາບໍ່ເຖິງນະ ມັນຢູ່ສູງໂພດ. ລົມກໍວອຍໆ ລົມວອຍໆແລ້ວອ້ນເອີຍ. ອອກພັນສອກພັນສາແລ້ວກໍເລີ່ມມີລົມແລ້ວເນາະ. ໄດ້ຫຼາຍແລ້ວບໍ່? ຈະເກັບຜິດບ່ອນເດ້. ໝາກກະທັນຂອງເຮົາ. ໝາກກະທັນຂອງເຮົາ. ຟ້າລົມອັນນັ້ນເນາະ. ໝາກກະທັນຂອງເຮົາ. ຟ້າລົມ ຟ້າລົມລົມແລ້ວກະໝາກກະທັນຫຼົ່ນແລ້ວຈັ່ງໄດ້ກິນເນາະ, ຢູ່ສູງເອົາບໍ່ໄດ້. ຂຶ້ນໄປກະຢ້ານເນາະ. ໂຕອ້ນຂຶ້ນເອົາບໍ່? ບໍ່ ຂຶ້ນບໍ່ໄດ້ ຂ້ອຍບໍ່ແມ່ນລີງເດີ. ບໍ່ແມ່ນລີງເນາະ. ແມ່ນແລ້ວ. ລອງທ່າເອົາ. ໂອ້ຍ. ເອົາອີກ ເອົາອີກ. ໄປ ໄປເອົາໝາກສີດາ. ພໍແລ້ວ. ໄປເອົາໝາກໂອ້ຍໄປ. ນີ້ກໍຊິໄປເອົາໝາກໂອ້ຍ ໝາກໂອ້ຍຢູ່ເສີ. ໝາກໂອ້ຍລະຢູ່ທາງພີ້ ຕາມຂ້ອຍມາລະຢູ່ທາງພີ້ເດີ. ກໍໝາກໂອ້ຍບັກຫຼາຍໆ. ໂອ້ຍ ຢູ່ທາງພີ້. ໄປເບິ່ງກໍນີ້ກ່ອນໄປ ຕ້ອງມີຫຼາຍ. ໄດ້ຂ່າວວ່າກໍນີ້ແຊບແຊບ. ແມ່ນບໍ່? ມາກິນແລ້ວລະບໍ່? ຍັງ. ເຄີຍມາກິນແລ້ວບໍ່? ຍັງ. ຮູ້ໄດ້ຈັ່ງໃດວ່າແຊບ? ມັນຕ້ອງແຊບ. ໃສ່ໝາກໂອ້ຍ. ອຸ້ຍ ມີໝາກດຽວບໍ່ສຸກ. ໝາກໜຶ່ງບໍ່ສຸກ. ມັນກໍມີຢູ່ເນາະ ແຕ່ມັນມີໜ່ວຍບໍ່ສຸກ. ອຸ້ຍ ກໍນີ້ມີຫຼາຍ. ເອີຍ ເດ້ ໜ້າຈະເປັນກິນແລ້ວຕິ ຕົວນີ້ເນາະ. ໃສ່ ໃສ່ ໃສ່. ແຕ່ວ່າມັນຄືເປັນຂີ້ຫິດຫຼາຍແທ້ ມັນເປັນຂີ້ຫິດນະ. ອຸ້ຍ ກິນໄດ້ ປອກແລ້ວກໍກິນ ກິນເນາະ. ໂອ້ຍ ຄືຊິແຊບຂະໜາດເລີຍ. ແຊບຫຼາຍ ແຊບຫຼາຍ ເບິ່ງສີໜ້າ ແຊບຫຼາຍ. ເບິ່ງສີໜ້າຄືນດູ ເບິ່ງເນື້ອໝາກສີດາດູ. ມັນກໍເປັນຕາແຊບຢູ່. ອ່ະ ລອງກິນເບິ່ງດູ. ມາ ມາທາງນີ້ ທາງນີ້. ໂອ້ ມາ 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 ມາກ່ອນ. ນີ້ມາກ່ອນ. ແນ່ນໆ ນີ້ ນີ້ ນີ້. ວ້າວ ນີ້ ກໍນີ້ເປັນຫຼາຍ. ນີ້ກໍໝາກສີດາສຸກຂອງເຮົາຢູ່ນີ້. ໃສ ໃສ ມັນຢູ່ນີ້ ເດ້. ໂອ້ ເຂົາວ່າເຂົາຈະປີນຂຶ້ນກ່ອນ ເຂົາເອົາບໍ່ເຖິງ. ອູ້ ເພາະວ່າຂ້ອຍເຫັນຫາງໂຕຕໍ່ ເຂົາຈະໄປແລ້ວ. ໂອ້ຍ ຫາງຕໍ່ເນາະ. ໂອ້ຍ ຕາຍແລ້ວ ສົມພໍວ່າໂຕນີ້ຫັ້ນມີໝາກສີດາສຸກຫຼາຍໆເນາະ. ສົມພໍ ສົມພໍແລ້ວ. ມີໝາກສີດາບັກຫຼາຍໆ ຄ່ອຍໆເອົາ ລັກເອົາ ລັກເອົາ. ລັກເອົາເດີ. ລັກເອົາແມ່. ລັກເອົາ ລັກເອົາ. ສົມພໍແລ້ວເນາະ ວ່າກໍນີ້ບໍ່ມີໃຜ. ນີ້ໆໆ ຢູ່ທາງເໜືອເດ້. ນີ້ເນາະ ຫາງຕໍ່ໂຕບັກໃຫຍ່ເລີຍ. ສູມເຂົ້າອີກ. ນີ້ແຕ່ຂ້ອຍບໍ່ຂຶ້ນຮອດແນ່ລະ ຕາຍລະແມ່ນາ. ສົມພໍເນາະ ຕົ້ນນີ້ມີໝາກສີດາຫຼາຍໆ ໝາກໂອ້ຍຫຼາຍໆ ຍ້ອນວ່າມີໂຕຕໍ່ມາເຝົ້ານີ້ເອງ. ອູ້ ໝາກສີດາໂອ້ຍ. ໝາກສີດາ ໂອ້ຍ ເກືອບແລ້ວບໍ່ ເຫັນບໍ່? ວ່າແທ້ແລ້ວ ໂອ້ຍ ແທ້ຕາຊ້ຳຕາບວມໝົດແລ້ວເນາະ. ອີ ແຕ່ຂ້ອຍເຫັນກ່ອນ ແທ້ລະຕາຍ ຕາຍ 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 ຄັກໆ. ພໍແລ້ວຫວາ ເດໆ ນີ້ນະ ພໍແລ້ວ ກອບໆ ພໍແລ້ວບໍ່? ອຸ້ຍ ເອົາໂລດ ນີ້ໆ ດົນໆ ອັນນີ້ແມ່ນໝາກໄມ້ພື້ນບ້ານຂອງພວກເຮົາເດີ. ນີ້ ຄ່ອຍເອົາເດີ. ອຸ້ຍ ສະໄໝຍັງນ້ອຍນີ້ບໍ່ໃຫ້ເວົ້າແລ້ວເນາະ. ຂຶ້ນຢູ່ກັບປາຍກໍບັກສີດາພຸ້ນ ນີ້ນະ ໝາກໄມ້ພື້ນບ້ານ ແລ້ວກໍໝາກໄມ້ທຳມະຊາດ. ຄ່ອຍໆ ປິດ ມາເບິ່ງ ຢູ່ທາງເທິງກໍຫຼາຍໆ ກໍນັ້ນສູງເອົາບໍ່ໄດ້ ກໍນັ້ນສູງເອົາບໍ່ເຖິງ. ປີນກໍໄດ້ຫວາ? ປີນໄດ້ ປີນບ່ອນມີຕະຕໍ້ນັ້ນນະ. ນີ້ນະ ນີ້ນະ ເຮີ້ຍ ສົມພໍມັນເຫຼືອຫຼາຍໆ ມັນຍ້ອນມັນມີໂຕອັນນີ້ນີ້. ເກືອບແລ້ວເນາະ. ໂອ້ ດີແຕ່ຂ້ອຍບໍ່ຂຶ້ນ. ເປັນແນວເດີ ແຮ່ ໄດ້ສ່ຳນີ້ ຖືວ່າໄດ້ສ່ຳນີ້ເນາະ ໄດ້ສ່ຳນີ້. ທັງໝາກກະທັນ ແລະກະໝາກໂອ້ຍເນາະ. ເຮົາຊິເອົາໄປເຮັດຫຍັງກິນອັນນີ້? ຕອນນີ້ກໍຍັງຢືນຢູ່ນີ້ໆໆໆ ຕົ້ນນີ້ ມີໂຕແມງຫັ້ນ. ມາ ມາ ມາກິນນຳກັນ ລອງ ກິນແຊບໆ ດູ. ອັນນີ້ສົດໆ ຈາກທຳມະຊາດເນາະ ບໍ່ໄດ້ລາກເລີຍ. ບໍ່ ປິດແລ້ວກິນເລີຍ. ໃສ່ ອຸ້ຍ ແຊບແທ້ບໍ່? ຫອມ. ເບິ່ງດູໜ່ວຍນີ້ຄື ຫອມ ແຊບແທ້. ປານດຽວກິນ. ອຸ້ຍ ໜ່ວຍນີ້ເນາະ ຫອມ ຫອມແຊບ. ໝາກສີດາໃຈຂາວ ສົມພໍເນາະ ຕົ້ນນີ້ມັນມີຫຼາຍເນາະ. ແຕ່ໃຈຄົນດຳຕິ? ບໍ່ແມ່ນ. ນີ້ ແຕ່ວ່າເບິ່ງທາງນອກນີ້ຂີ້ຮ້າຍເດ້ ແຕ່ວ່າອັນທາງໃນນີ້ແຊບ ແຊບ ຫວານ ຫວານຄືກັບຄົນຈັບນີ້ນະ. ທາງນອກອາດຈະເບິ່ງແບບຂີ້ຮ້າຍເນາະ ໜ້າຕາອາດຈະຂີ້ຮ້າຍ ແຕ່ວ່າໃຈນີ້ໃຈດີເດີ. ຍ້ອງຕົວເອງກໍເປັນເນາະ. ແມ່ນແລ້ວ. ເອົ້າ ອີກໜ່ວຍ. ແບບວ່າປິດແລ້ວກິນຈາກຕົ້ນສົດໆ ເລີຍ. ເອົາໆໆ ເບິ່ງທ່າກິນ ກິນໃຫ້ແຊບໆ ກິນແບບໃດ? ກິນແບບນີ້. ກິນແບບໃດ? ກິນແບບເຫຼືອ ແບບນັ້ນຫວາ? ແມ່ນແລ້ວ ກິນແບບນີ້. ອັນນີ້ບໍ່ທັນລ້າງກໍໄດ້ເນາະ ເພາະວ່າເຮົາປິດເອົາຈາກຕົ້ນເນາະ. ເຈົ້າ. ຄ່ອຍຄ່ຳຍາມແລງ ຍັງ ມາເລາະຊອກງົວຕິ? ງົວເຂົ້າຄອກແລ້ວ. ມາຊອກງົວໃຫ້ອີ່ພໍ່ບໍ? ກໍເລີຍໄປເຫັນກອງ ໂອ້ຍ ສອງຄົນຄືຊິບໍ່ໄປໃສແລ້ວເນາະມື້ນີ້ເນາະ. ຄືຈະຢູ່ນີ້ແຫຼະມື້ນີ້ນະ. ສະໄໝຍັງນ້ອຍນີ້ ເຫັນອັນກອງໝາກໂອ້ຍນີ້ແລ່ນເຊີແລ່ນເຊີໂລດແຫຼະ. ຍັງວ່າສະໄໝຍັງນ້ອຍຫວາ? ຍາມນີ້ກໍຍັງແລ່ນຄືກັນຢູ່ເນາະ. ກິນ ເອົາ. ສະໄໝຍັງນ້ອຍ ເຫັນກອງໝາກໂອ້ຍນີ້ ບໍ່ມີໃຜສູ້ຂ້ອຍໄດ້. ເຊື່ອວ່າເຂົາເຫັນຂ້ອຍຢູ່ປາຍກອງໝາກໂອ້ຍບໍ່? ຂຶ້ນກອນີ້ໃຫ້ເບິ່ງກ່ອນຈັ່ງຊິເຊື່ອ. ບໍ່ ເຈົ້າບໍ່ຂຶ້ນແມ ເນາະ. ຂຶ້ນກອທາງຫຼັງນີ້ໃຫ້ເບິ່ງຈັ່ງຊິເຊື່ອນີ້. ໝາກໂອ້ຍໃຈຂາວ. ບ້ານເຮົາຊຽງຂວາງວ່າໝາກໂອ້ຍບໍ່? ແມ່ນແລ້ວ. ສຳລັບມື້ນີ້ເນາະ ເຮົາກໍມາເອົາໝາກໂອ້ຍຢູ່ກໍໝາກສີດາ. ມັນບໍ່ແມ່ນຄົນລະແນວຫວາ ຫຼືວ່າຄືກັນ? ມັນກໍໜ່ວຍແນວດຽວ. ອໍ ເນາະ. ມາເອົາໝາກໂອ້ຍຢູ່ກໍໝາກສີດາເນາະ. ເອົາໝາກໂອ້ຍຢູ່ກໍໝາກສີດາ. ແມ່ນແລ້ວ. ບໍ່ແມ່ນເອີ້ນໝາກໂອ້ຍແລ້ວ ແລ້ວໝາກສີດາຕິ? ເອົ້າ ກໍໝາກຫຍັງຫັ້ນ? ກໍໝາກສີດາແມ່ນບໍ່? ອັນນີ້ໝາກຫຍັງ? ອັນນີ້ໝາກໂອ້ຍ. ໝາກໂອ້ຍຢູ່ກໍໝາກສີດາເນາະ. ກິນອີກໝາກໜຶ່ງ. ໂອ້ ກິນຫຼາຍແທ້. ແຂງໝາກນີ້ນະ. ແຊບ. ແມ່ນຫຍັງນະ ເຮິກ. ໝາກກະທັນນີ້ເອົາໄວ້ໄປກິນກັບແຈ່ວເນາະ. ໄປຂຶ້ນກອມເກັບຕື່ມອີກ ໄດ້ໜ້ອຍໂພດ. ແຊບບໍ່? ແຊບບໍ່? ຄືຈະເອົາຢູ່ປາຍພຸ້ນປະ? ບໍ່ໄດ້ກິນດົນແລ້ວ ແບບວ່າເປັນສົ້ມໆ ຫວານໆ ກອບໆ ເລີຍ. ໝົດຈັກໜ່ວຍແລ້ວ? ສອງ ຫ້າ ຫ້າປະຕົວະ. ໂອ້ ໄປເລາະທາງໃໝ່ຕໍ່. ໄປເລາະກິນຫຍັງອີກ? ອັນນີ້ເນາະ ກໍຖືວ່າມາເລາະກິນໝາກໄມ້ພື້ນບ້ານ ແມ່ນບໍ່? ເອົາ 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 ເລາະກິນໝາກໂອ້ຍ. ອັນນີ້ກໍຖືວ່າມາເລາະກິນໝາກໄມ້ ບໍ່ມີຫຍັງໃຫ້ກິນບໍ່ມື້ນີ້? ສົດໆ ກໍມີແບບວ່າກໍປ່ຽນບັນຍາກາດຫັ້ນນາ. ບໍ່ແມ່ນ ຍ້ອນຄືນອະດີດ ຍ້ອນຄືນອະດີດຕອນຍັງນ້ອຍເນາະ ຍ້ອນຄືນອະດີດສະໄໝຍັງນ້ອຍ. ເອົາໝາກໂອ້ຍພົກໃສ່ເສື້ອໄດ້ໄໝ? ບໍ່ ເນາະ ໄປຊອກກິນທາງອື່ນກ່ອນບາດນີ້ ໄປເລາະກິນແນວອື່ນກ່ອນເນາະ. ໄປຊອກກິນຫຍັງ? ໄປຊອກກິນໝາກອັນອື່ນກ່ອນບາດນີ້. ບາຍ.